ກ່ອນອື່ນກໍຖາມສະບາຍດີພີ່ນ້ອງເຮົາສູ່ຜູ້ສູ່ຄົນເນາະ. ອັນນີ້ກໍເປັນມື້ສັນວັນດີພີ່ນ້ອງ ນ້ຳສະກັງ ສະກັງຣິເວີ ເບິ່ງນ້ຳ ສັງເກດນ້ຳເດີພີ່ນ້ອງເດີ ສັງເກດເບິ່ງນ້ຳພີ່ນ້ອງ. ເຂົາເຈົ້າມາຕຶກເບັດຕຶກກ້າງ ຫ້ວຍຮ່ອງຄອງບຶງແບບບ້ານເຮົານີ້ແຫຼະ ຕົ້ນໄມ້ບັກໃຫຍ່ໆ ປໍ ຕົ້ນໄມ້ບັກໃຫຍ່ເລີຍພີ່ນ້ອງ. ສັງເກດເຂົາເຈົ້າມາຕຶກເບັດ ຕຶກເບັດຕຶກກ້າງຢູ່ນີ້ແຫຼະພີ່ນ້ອງ. ປາ ຄັນບ້ານເຮົາແມ່ນຫ້ວຍ ຫ້ວຍກໍໃຫຍ່ໂພດນີ້ນະ ບ້ານເຮົາຫ້ວຍຍັງບໍ່ໃຫຍ່ປານນີ້ນີ້. ມັນຊິມີເຮືອນຄົນ ມັນຊິມີອັນນັ້ນ ມີນຳເຂົາເຈົ້າຍາມກັນຢູ່ແຖວນີ້. ສັງເກດເດີພີ່ນ້ອງເດີ ມີຮອດໂຕກະຮອກ ໂຕກະຮອກຊິແລ່ນຂຶ້ນຕົ້ນໄມ້ ເຂົ້າໄປໃນຮູພີ່ນ້ອງ. ຕົ້ນບັກໃຫຍ່ເລີຍພຸ້ນນະ ສູງ ສູງຂະໜາດເລີຍພີ່ນ້ອງ. ຂໍຖາມສະບາຍດີທັກທາຍພີ່ໆນ້ອງເຮົາສູ່ຜູ້ສູ່ຄົນ ເຂົ້າມາເບິ່ງນຳກັນ ແມ່ນ້ຳສະກັງຣິເວີ ເຂົາເຈົ້າວ່າ ສະກັງຣິເວີ ຍາວໄປສຸດເລີຍພີ່ນ້ອງ. ອາກາດກໍໜາວໜາວມື້ນີ້ ອາກາດເຢັນ. ນົກໜູປູປີກມິດ ໃບໄມ້ບໍ່ທັນປົ່ງພີ່ນ້ອງ ກຳລັງຊິປົ່ງ. ອູ້ ກະຮອກ ກະຮອກ ພີ່ນ້ອງສັງເກດວ່າກະຮອກ ກະຮອກແລ່ນພຸ້ນນະ ກະຮອກແດງໂຕບັກໃຫຍ່ພຸ້ນນະ. ໂອ້ໂທ້ ແລ່ນຂຶ້ນໄປເທິງພຸ້ນພີ່ນ້ອງ ຊິໄປໃສລະ ບໍ່ເຫັນລະ ບໍ່ເຫັນລະພີ່ນ້ອງ. ຢ້ານມັນເຂົ້າຮູພຸ້ນລະເນາະ ສົງໄສເຂົ້າຮູເຂົ້າຮອຍ ຫຼືວ່າລົງມາທາງພື້ນ ບໍ່ເຫັນເລີຍພີ່ນ້ອງ. ຈັດເລີຍພີ່ນ້ອງ. ຂໍກ່າວຄຳວ່າສະບາຍດີຄັນນະ ເບິ່ງແມ່ນ້ຳ ແມ່ນ້ຳຢູ່ອາເມລິກາ.